ຕຸເຕືອນ, ອາກາດຮ້ອນອ້າວສູງສຸດ 41 ຫາ 42 ອົງສາ ໃນໄລຍະວັນທີ 6 ຫາວັນທີ 10 ເມສາ 2026. ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນສະພາບອາກາດຮ້ອນອ້າວຫຼາຍ ໃນລະຫວ່າງວັນທີ 6 ຫາວັນທີ 10 ເມສາ 2026 ວ່າ ເນື່ອງຈາກໄລຍະໜຶ່ງອາທິດຕໍ່ໜ້າ ແຕ່ວັນທີ 6 ຫາວັນທີ 10 ເມສາ 2026 ມວນອາກາດຮ້ອນອ້າວຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງຫາແຮງ, ສົມທົບກັບລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ສະພາບອາກາດຍັງຈະຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ອາກາດຈະຮ້ອນອ້າວຫຼາຍໃນຕອນບ່າຍ ເປັນໄລຍະເວລາຕິດຕໍ່ກັນຫຼາຍວັນ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກຢູ່ບາງທ້ອງຖິ່ນ. ຄາດຄະເນອຸນຫະພູມສູງສຸດຂີດໃນແຕ່ລະພາກຄື ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ຄາດຄະເນອຸນຫະພູມສູງສຸດ 33 ຫາ 37 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຫຼວງພະບາງ ແລະ ໄຊຍະບູລີ ຄາດຄະເນອຸນຫະພູມສູງສຸດ 35 ຫາ 41 ອົງສາ. ພາກກາງ ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຄາດຄະເນອຸນຫະພູມສູງສຸດ 36 ຫາ 42 ອົງສາ. ພາກໃຕ້ ແຂວງສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື ຄາດຄະເນອຸນຫະພູມສູງສຸດ 36 ຫາ 41 ອົງສາ. ນະຄອນຫຼວງວຽງຈັນ ຄາດຄະເນອຸນຫະພູມສູງສຸດ 38 ຫາ 41 ອົງສາ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນອ້າວຫຼາຍ, ເຊິ່ງຈະເຮັດໃຫ້ມີອັກຄີໄພ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ ເຊັ່ນ ເປັນໂລກລົມແດດ. ພ້ອມນີ້, ໃຫ້ຫຼີກລ່ຽງການຈັດກິດຈະກຳກາງແຈ້ງເປັນເວລາດົນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.